ຫຼາຍເຮືອນຫຼາຍຊານຍັງເປັນຊົງດັ້ງເດີມເກົ່າແກ່. ອັນນີ້ເຂົາຈະໄປດຳນາແຊງເນາະ ຊາວຫວຽດນາມມາສ້າງຄອບຄົວຢູ່ນີ້. ໃສ່ຄືປະຕູພາມາລົດຈ້າ ຕູພາແລ້ວມັນໜາວ. ຕະດັງ ຕະດັງ. ວິດີໂອນີ້ກໍຕໍ່ຈາກວິດີໂອທີ່ແລ້ວນະ ມາຢູ່ທີ່ບ້ານມະນາຍຄືເກົ່າເນາະ ເກົ່າເຊັ່ນເຄີຍພີ່ນ້ອງ ຊາຍແດນລາວຫວຽດເນາະ. ດຽວເຮົາມາຕິດຕາມຊົມນຳກັນ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງເນາະ ທີ່ມີພູມລຳເນົາ ຖິ່ນຖານບ້ານເກີດ ຕິດກັບຊາຍແດນຫວຽດນາມເນາະ ອາກາດໜາວເຢັນ. ບໍ່ວ່າຊິເປັນການນຸ່ງຖື ໃຊ້ເຄື່ອງຂອງອີ່ຫຍັງຕ່າງໆ ເຂົາເຈົ້າຈະນຳມາແຕ່ປະເທດຫວຽດນາມເນາະ ປະມານກິໂລດຽວກໍຮອດແລ້ວພີ່ນ້ອງ. ນີ້ຈະເປັນເບກາເຟເນາະ ເພິ່ນກະກຽມໄວ້ປູກ. ເຂດນີ້ຈະເປັນອາກາດໜາວເນາະ. ມື້ນີ້ກໍຢູ່ທີ່ 16 ອົງສາໄດ໋. ເຮືອນຊານລ້ານແປເຂົາເຈົ້າກໍຄືດັ່ງທີ່ເຫັນເນາະ ຍັງເປັນຊົງດັ້ງເດີມ ເຮືອນເກົ່າແກ່ບູຮານນີ້ພີ່ນ້ອງ. ຝາກໍເປັນຝາກະແຕະ ເສົາແບບດັ້ງເດີມແຕ່ກີ້ເນາະ. ອັນນີ້ຄືງ່າເນາະ ງ່າຈາກໄຮ່ເຂົາເຈົ້າ ເຂົາປູກໃນໄຮ່ນະທຸກຄົນເນາະ ເຂົາເຈົ້າເອົາມາໄວ້ ຫຼັງຈາກເຂົາເທາະແລ້ວເນາະ ນີ້ມັນແຕກເປັນກາແລ້ວ ມັນແຕກແລ້ວນະເນາະ. ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ລຶກລັບ ບໍ່ຄ່ອຍມີໃຜມານະພີ່ນ້ອງ. ບ້ານອື່ນບໍ່ຄ່ອຍມາເນາະ ມີແຕ່ທ້ອງຖິ່ນ ຄົນທ້ອງຖິ່ນເຂດນີ້ເນາະ. ຍັງໄຄແຕ່ໝູ່ບ້ານນີ້ໄດ້ໄຟຟ້າແລ້ວ ຊົນເຜົ່າບູລູເນາະ ບໍ່ມີວັດພີ່ນ້ອງ ຖືສາສະໜາຜີເນາະ ນັບຖືກັນ. ເວລາມີເຮືອນບຸນເຮືອນດີອີ່ຫຍັງຕ່າງໆນະ ເຂົາເຈົ້າຈະມີການຕີກອງອີ່ຫຍັງຕ່າງໆເນາະ ໄດ້ທຸກຄົນເລີຍ. ຈະແຕກຕ່າງກັນແຕ່ລະບ່ອນເນາະ ເຮັດນັບຖືກັນ ຖືຜີຖືເຈົ້າຊັ້ນເນາະ. ນີ້ເປັນຊົງບູຮານເນາະ ເຮືອນເນາະ. ໂອ້ ມັນຈະສູນຫາຍໄປ ຄືແຖວຜາບັງ ເຈັງຕູບນີ້ ມີກອງຈັກໜ່ວຍເລີຍຕອນນີ້ ປັດຈຸບັນນີ້ໄດ້ປະ. ກຳລັງເລີ່ມເຮັດບໍ່ນີ້? ໄມ້ນີ້ ໄມ້ມະນາຍບໍ່? ໄມ້ບັກມີ ແກ່ນໄມ້ບັກມີ ເຂົາເອົາມາເຮັດ. ເກມຊິໄປເອົາບຸນຢູ່ໃສນີ້? ໄມ້ບັກມີ ບ້ານຕະລຸງ ບ້ານຕະລຸງ. ມື້ໃດ? ຄືນນີ້ໄປອາຍຸອະ ມື້ຄືນນີ້ໃດ ໄປຕີຢູ່ອາຍຸອະພຸ້ນ. ປິງກອງ ປິງກອງຢູ່ພຸ້ນແຫຼະເນາະ. ມື້ໃດບ້ານຕະລຸງນີ້? ຍັງເຫິງ ຍັງເຫິງເນາະ. ແຕ່ກຽມໄວ້ຖ້າ ມີ ຢູ່ ມີກອງຢູ່ສາມໜ່ວຍ ເລິກ. ເອົາ ເອົາໄວ້ໃຊ້ໃນງານປະເພນີບໍ່? ດູເຂົາເຈົ້າເອົາໄມ້ມາແລ້ວເຂົາເຈາະເອົາ ໂອ້ ເຮັດເປັນໂກນ ສະນັ້ນມັນຈະສົ່ງສຽງດັງໄປ ໄຫຼໄປໄກໄດ໋. ສົມມຸດຊິຕີຢູ່ບ້ານນີ້ນີ້ ມັນຈະມີຄວາມສົ່ງສຽງໄປຮອດປະມານ 10 ປາຍກວ່າກິໂລນະ ບາງເທື່ອກໍ 20 ຫຼັກ. ຢູ່ສະແລນພຸ້ນຈະໄດ້ຍິນເດ້ ຍາມກາງຄືນມາລົມຕອງ ໂອ້ ອາກາດເຢືອກເຢັນ ພັດເອົາສຽງກອງດັງໄປໄກ ປິງກອງ ປິງກອງແຫຼະ. ນີ້ຄືກອງຂອງເຜົ່າບຣູ. ມາແມ່ນແຫຼະ ມື້ວານນີ້ ມາວານ. ເຈົ້າຍັງນອນຢູ່ເຮືອນຫຼັງນີ້? ເຮືອນເກົ່າເຮືອນແກ່ເນາະ ເຮືອນດັ້ງເດີມ ເຮືອນມູນ. ແຊະນອນຢູ່ຫຼັງນັ້ນ. ແຊະກັບລູກໃພ້ນອນຢູ່ຫັ້ນ. ນອນຜູ້ດຽວບໍ່? ກັບອາຍະເລີຍ. ອາຍະແລ້ວ. ໂອ້ ກອງນີ້ເຂົາໃຊ້ໃນຍາມມັນບຸນນຳບໍ່? ລະປຶບແມ່ນເດ້ ງານລະປຶບ. ບ້ານເຮົາເອີ້ນບຸນແຈກເຂົ້າ ບຸນແຈກເຂົ້າ. ບັດຍາມເຮືອນດີເດ້ຊະ ເຂົາເອີ້ນໄດ້ເລີຍ. ບໍ່ ເຂົາບໍ່ໄດ້ຕີ ບໍ່ໄດ້ຕີບໍ່ທາງນີ້ນະ? ເຮືອນດີກໍເຂົາເອີ້ນເຈ້ຍຂະມຸ້ຍ. ບໍ່ໄດ້ຕີນະ ບໍ່ຄືອັນທາງນັ້ນນະເນາະ. ໂອ້ ແຕກຕ່າງກັນໄດ໋ພີ່ນ້ອງເນາະ. ເຂົາໃຊ້ໃນຍາມບຸນແຈກເຂົ້າເນາະ. ເຂົາຕີ ຕອງກອງເນາະ. ຄົນຕາຍມື້ວານນີ້ ເຂົາຕີກອງແຫຼະ. ໝູ່ບ້ານນີ້ເນາະ ຍັງຖືວິຖີດັ້ງເດີມຢູ່ພີ່ນ້ອງເນາະ. ເບິ່ງແລ້ວກະໄດ້ເບິ່ງໄດ້ຊົມເນາະ. ອ້າວ ຄືແຕ່ງໂຕງາມແທ້ບັດນີ້. ເຂົ້າໄປນະມັດສະການ. ຊັ້ນບໍ່? ດອນມາໃຫ້. ໂອ້ ແຕ່ງໂຕງາມແທ້ ໄປທາງເລີ ໄປທາງເລີນີ້ຮະ ປະປູ່ ໂອ້ ເຮີບປະບູ ລູກຜູ້ໃດນີ້? ລູກເຈົ້າເອງ? ໂອ້ ໃຫຍ່ປານນີ້ມາກະເນາະ. ຜູ້ຍິງບໍ່ນີ້? ຍິງ. ໂອ້ ຕັດຜົມຄືຜູ້ຊາຍເນາະ. ໂອ້ ເໝາະໂດນນະດອນ ເໝາະຍືເກໂຕໜຶ່ງມວຍເອີຍ ກຶກລັອກເອີຍ ອັນປູດ ກລັອກແລ້ວມາຈູປູດ ເບີແລອັນຈູ ນາຈູປລາຈູບາງ ເກກູມູນຈູກີ ກໍມັນບໍ່ເກ ລູກຊາຍ ໄປ ໄປລວມໄໝນີ້ເນາະ ລວມເລີຍ ໂອເຄ ໂອເຄ. ບັນຍາກາດຍາມເຊົ້າເນາະ ເດັກນ້ອຍຊົນນະບົດເຂົາເຈົ້າໜາວ ບໍ່ທັນໄດ້ອອກເຕົາໄຟ ມາຜິງໄຟຢູ່ໃນແທ້ນີ້ ບໍ່ໄດ້ເຮັດກິນໄດ້ນີ້ ເຮັດແຕ່ງຢູ່ຄົວກິນສູ່ຄອບຄົວໄດ້ນີ້. ອັນນີ້ຄືຈິນຕະນາການຂອງເດັກນ້ອຍນີ້ ເຂົາຈະເຮັດເຮືອນ ແລ້ວກໍເຮັດຕູບ ເຮັດຂາຍຂະໜົມ ຂະໜົມ ມາຕາຈ້າ ລືແກ ຕາຈ້າເນາະ ເຮັດຢູ່ເຮັດກິນ ຈ້າ ຈ້າ ອັນຮຽນຕາຈ້າ ເອົາ ນ້ອງໄດ້ແລ້ວໄດ໋ນີ້. ໜາວບໍ່ໄດ້ເຮັດໜ້າບໍ່ນີ້? ຂ້າເອົາຫຼານເອົາລູກ ເລີຍບໍ່ໄດ້ໄປນຳເຂົາ. ບັນຍາກາດແກ້ມພູເຂົາພີ່ນ້ອງ ອາກາດໜາວເຢັນເນາະ ເຂົາເຈົ້າຈະຢູ່ໃນເຕົາໄຟຕະຫຼອດ ໃນເຊົ້າໆ ສວາຍໆ ເຈົ້າບໍ່ເຫັນດວງຕາເວັນເນາະ ໃນໝູ່ບ້ານແຫ່ງນີ້ ດວງຕາເວັນກໍບໍ່ເຫັນພີ່ນ້ອງເອີຍ ມານີ້ອາກາດໜາວເນາະ ມື້ນີ້ 16 ອົງສາມື້ນີ້ ປະມານນັ້ນແຫຼະພີ່ນ້ອງ. 16 ອົງສາເນາະ ເຂົາເຈົ້າເຮັດນາແຊງພ້ອມໄດ໋ ແຕ່ກໍບໍ່ຫຼາຍດອກ ເຮືອນລະ 10 ປາຍກະສອບ 10 ປາຍເປົາໄດ໋ທຸກຄົນເນາະ. ນີ້ຄືບັນຍາກາດພູມລຳເນົາພາຍໃນບ້ານເຂົາເຈົ້ານະ ຖືວ່າເປັນພາບບັນຍາກາດທີ່ສວຍງາມເນາະ ແລ້ວກໍມີນ້ຳລິນໝູ່ບ້ານນີ້ ມີໂຄງການມາແຕ່ຫວຽດນາມເນາະ ເຂົາສ້າງຂຶ້ນໃຫ້ ສ້າງຂຶ້ນເນາະ ຈະມີສອງແຫ່ງ ຈະເປັນນ້ຳລິນ ໄຫຼຕະຫຼອດ 24 ຊົ່ວໂມງ ສະດວກສະບາຍ ເຂົາເຈົ້າໄປເອົານ້ຳຢູ່ນ້ຳກິນ ເຮັດການອີ່ຫຍັງຕ່າງໆ ພາຍໃນບ້ານເນາະ ພວກປ່າກາເຟເຂົາເຈົ້າ ຢູ່ໃນບ້ານກໍມີປ່າກາເຟ ຄົນ ມີປ່າກາເຟເນາະ ເຮືອນຫຼັງເລັກໆ ນ້ອຍໆ ໄດ້ພີ່ນ້ອງເອີຍເນາະ. ເຈົ້າກໍສ່ຳດັອກເຕີແຫຼະ ດັອກເຕີກັບທ່ານໝໍກັນໄດ້. ມັນຊວນ ນີ້ແຫຼະ ໜາວກໍປີ້ກັນຢູ່ນີ້ນະ ເວລາເຍົາເຂົາເຈົ້າຈະເປົ່າ ເດີນຕາມປະເພນີ. ໂອ້ຍ ໄປຕະຫຼອດ ໄປຕະຫຼອດເນາະ. ເຂົາເຈົ້າ ເຈົ້າບໍ່ໄດ້ເປົ່າແຄນບໍ່? ບໍ່ ມີເປົ່າປີ້ເດ້ ເປົ່າປີ້ ບໍ່ແມ່ນເປົ່າແຄນນະ. ເປົ່າປີ້ ແຄນກໍລຳ ອັນນີ້ບໍ່ໄດ້ລຳ. ແມ່ນໆ ເຍົາ ຄັນວ່າຜູ້ໄທເຍົາ ເຂົາເຈົ້າຈະເປົ່າແຄນ ເຂົາບຣູເຍົານີ້ ເຂົາເຈົ້າເປົ່າປີ້. ອັນນັ້ນ ດົນຕີ ແຕກຕ່າງກັນເນາະ. ເຮົາໄປເຍົາ ດົນຕີພື້ນເມືອງ ພຸ້ນ ຫວຽດນາມ ໄປຫວຽດນາມ ໄປປະເທດຫວຽດນາມ ເສື້ອກໍຍັງເປັນເສື້ອຫວຽດ ເສື້ອທະຫານຫວຽດ. ແອັດ ລົດກໍເຂົານຳໃຊ້ລົດມາແຕ່ປະເທດຫວຽດນາມໝົດທຸກຄົນ ຕອນນີ້ເນາະ. ເຂົາເກືອບວ່າຄູ່ຄັນນະ ຮອນດ້າຫວຽດເນາະ ແຕ່ວ່າລາກແກ່ໜັກເດ້ ລົດເຂດນີ້ເນາະ. ນີ້ສັງເກດເບິ່ງຄູ່ຄັນ ເຈົ້າມັດໄມ້ມັດເນາະ. ອັນນີ້ຄືກ້າເຂົາເຈົ້າຫຼົກ ເຂົາຈະເອົາໄປດຳນາ ແກ່ໃສ່ລົດ ມີແຕ່ການລາກແກ່ທີ່ໜັກໆ. ສັງເກດເບິ່ງ ເສື້ອມັນຈະແຕກເນາະ ລົດເນາະ. ປະແທປະຕະວຽກ. ເຮົາມາແຕ່ປະເທດຫວຽດນາມເນາະ ເປີດເຊືອນອິດ ມັນອິດຍາກນະມາເປີດ. ນັ້ນແຫຼະ ມານະແຫຼະລຽນ. ລາວເອົາມາເອົາຜົວຢູ່ທີ່ບ້ານລາວຢູ່ ຢູ່ນະ. ບ້ານນາ. ຈົນໄດ້ລູກເຂີຍລູກເຂີຍແລ້ວເນາະ. ສາວຫວຽດນາມມາສ້າງຄອບຄົວຢູ່ນີ້ພີ່ນ້ອງເອີຍ. ມາແລ້ວ ບ້ານນີ້ມັນຕິດກັບຊາຍແດນຫວຽດນາມເນາະ. ສ້າງຄອບຄົວ ໄດ້ຊ່ຳນີ້ລະເນາະ ເນາະ. ນີ້ທໍ່ເຂົາເຈົ້າຕໍ່ໃສ່ໜ້າແຊກເນາະ ຕໍ່ໃນໜ້າແຊກໄດ້ທຸກຄົນເນາະ ດັ່ງທີ່ທຸກທ່ານເຫັນ ໄດ້ຕິດຕາມຮັບຊົມນຳກັນ. ເອົາໄປມາກັນໜາວຫຼາຍເດ້ ພີ່ນ້ອງເອີຍ. ໝູ່ບ້ານເຂດນີ້ເນາະ ໂອ້ ເຂົາປູກຜັກ ໂສນນີ້ກວ້າງຂະໜາດທຸກຄົນ ປູກຜັກກາດ ຜັກຫອມ ຜັກບູ່ ມາໂທມາແຕງເນາະ ພີ່ນ້ອງເນາະ. ເຮືອນເຂົາເຈົ້ານີ້ເປັນຜາໄມ້ເຮ ຊົງດັ້ງເດີມໃໝ່ ຢູ່ແບບຊົ່ວຄາວໄປກ່ອນພີ່ນ້ອງ 4-5 ປີເນາະ ເນາະ. ແລ້ວກໍໝົດໄປເນາະ ເຮັດໃໝ່ອີກ. ໄປດຳນາບໍ່ນີ້? ໃກ້ຊິແລ້ວແຫຼະ ໃກ້ຊິແລ້ວແຫຼະ. ຕະດັງ ຕະດັງ ເຂົາບໍ່ເຂົ້າໃຈເລີຍພີ່ນ້ອງ ມີຮູ້ຈັກເລີຍວ່າຊັ້ນ. ຕະດັງແລ້ວ ຕະດັງແລ້ວ. ຂອບໃຈ ມັນເປັນຫຍັງ ເປັນຫຍັງ ຕະດັງລຶ ມີຮູ້ຈັກເລີຍເນາະ. ໂອ້ ເຂົາແປງລົດໄຖເອງພີ່ນ້ອງ. ນ້ຳລິນຈາກປ່າເນາະ ໄຫຼຕະຫຼອດ 24 ຊົ່ວໂມງພີ່ນ້ອງ. ເຂົາເຈົ້າຈະເຮັດໂຄງການມາແຕ່ຫວຽດນາມເນາະ ເກືອບວ່າທຸກເຮືອນເລີຍນີ້ນະ. ເຂົາເຈົ້າຈະໄປເອົາໃນບ່ອນດຽວກັນ ຫຼື ສອງບ່ອນນະ ໃນປ່ານີ້ເນາະ ເອົາມາໃຊ້ພີ່ນ້ອງ. ວິວທຳມະຊາດງາມຫຼາຍພີ່ນ້ອງເນາະ. ມີນ້ຳອັນນີ້ເນາະ ບໍ່ໄດ້ລົງລ້າງຢູ່ຫ້ວຍແລ້ວບາດນີ້ ແຖວຄຸ້ມນັ້ນລົງລ້າງຢູ່ຫ້ວຍເລີຍ. ຫ້ວຍເລີຍ ສະບາຍເລີຍປີນີ້. ອາກາດໜາວເນາະ. ບໍ່ໄດ້ເປາະທັງເລີເນາະ ຂ້າເອົາຫຼານ. ອາກາດໜາວ ບໍ່ເຫັນດວງຕາເວັນເລີຍ. ໂອ້ ເມື່ອແລ້ວເນາະ. ຄືປະຕູພາມາລົດຈ້າ ຕູມພາແລ້ວມັນໜາວ. ໜາວບໍ່? ໜາວ. ເຂົາເຈົ້າອາຍເນາະ ສາວຫຼາຍບ້ານ. ພັດກະຕຸກໃຫ້ມັນສະອາດເນາະ. ເຈົ້າປູກນ້ຳ ເຈົ້າຂຸດນ້ຳສ້າງເດ້ ນ້ຳໃສ ໃຊ້ໄດປູກ ມາມີລ້າງຖ້ວຍລ້າງໂອ່ງອາບ. ອາກາດເຢັນ ສາວໆໄປຊັກຜ້າຊັກເຄື່ອງເນາະ ໃນລຳທານພີ່ນ້ອງ. ຊື້ແນວໃດກໍຊື້ຍ້ອຍບໍ່? ມ່ວນບໍ່? ນະ ສາວມ່ວນເນາະ. ສາວມ່ວນ ມ່ວນ. ວ່າຊິມາດຳຊ່ອຍແລ້ວໄວ້ເນາະ ສາວມ່ວນເນາະ. ໄປທາງເລີໜ້ານະ ຂຶ້ນພູ ຂຶ້ນພຸ້ນບໍ່? ໜາວດີເນາະ ອາກາດໜາວດີເນາະ ບ້ານເຈົ້າເນາະ. ເຂົ້າສະຫຼາມ ເຂົ້າປ່າຈະໄດ້. ບັນຍາກາດໜາວ. ຫ້ວຍຫຍັງນີ້? ຫ້ວຍຕຶງບໍ່? ຫ້ວຍຕຶງພີ່ນ້ອງເນາະ. ຄຸ້ມລົມເຫຼົ້າ ບ້ານເຂົາເຈົ້າພູເຂົານະ ແມ່ນ້ຳສາຍນີ້ ເຂົາເຈົ້າຈະໃຊ້ຕະຫຼອດແລ້ງຕະຫຼອດຝົນເນາະ. ເຈົ້າບໍ່ໄດ້ຊັກເຄື່ອງບໍ່? ມາເປັນໝູ່ລາວ. ອອກມາແລ້ວໂຮງຮຽນນະ. ຊ່ຳບ້ານເຮົາຊ່ຳນີ້ເອົາຜົວແລ້ວບໍ່? ຍັງບໍ່ທັນໄດ້ເອົາ. ຈັກປີເອົາ? ຮະ? ບໍ່ ຜູ້ສາວ ຈັກປີ? ເອົາບໍ່ ຊັ້ນຊິຄ່ອຍມານີ້ ເອົາບໍ່? ຮະ? ໂອ້ຍ ແຕ່ລະເຢັນຄັກເນາະ. ອາກາດເຢັນອີ່ຫຼີເນາະ. ເຈົ້າໄປນາເນາະ. ໃສ່ເກີບບຸດ ເອົາໄປດຳນາແຊງເດ້ທຸກຄົນເນາະ. ເຮັດນາແຊງບາງຈຳນວນກະ ມື້ນີ້ນີ້ຄືຟ້າຄືຝົນ ໜ້າຈະໄມ່ໄດ້ເຫັນແສງແດດເດີ. ເດີພີ່ນ້ອງເອີຍ ແມ່ນ້ຳເນາະ ຖືວ່າໄດ້ປະໂຫຍດຂອງ ເປັນແຫຼ່ງການລົງຊີວິດ ການໃຊ້ຊີວິດຂອງບ້ານມະນາຍ ຫຼື ບ້ານລາໂກ. ໄປນີ້ກໍຈະເປັນບ້ານລາໂກເລີຍເນາະ. ຝົນຍາມເຊົ້າໆ ອາກາດໜາວເຢັນ ສາມມື້ແດດ ແປດມື້ຝົນ ເຮັດໃຫ້ການເປັນຢູ່ຂອງແຖວນີ້ອາກາດຈະໜາວເຢັນເນາະ. ຄືວ່າແຫຼະ ມາປູກກາເຟ ຫຼືວ່າເໝາະກັບການປູກກາເຟ ຫຼືວ່າອັນປູກກ້ວຍ ປູກມັນເນາະ ນ້ອງເນາະ. ບໍ່ເຫັນຕາເວັນເລີຍ ມານີ້ເນາະ ອາກາດໜາວທຸກຄົນ. ເດັກໆເຂົາເຈົ້າມາກະກຽມມາຫຼິ້ນມາຊົມບັນຍາກາດໃນຍາມເຊົ້າໆເນາະ ອາກາດໜາວເຢັນ. ການໄປໄຮ່ໄປນາຂອງເຂົາເຈົ້າເນາະ ຕື່ນຂຶ້ນມາແລ້ວກໍໄປຫາຢູ່ຫາກິນ ຫຼືວ່າໄປນັ້ນເນາະ ພີ່ນ້ອງເນາະ. ອັນນີ້ເຂົາຈະໄປດຳນາແຊງເນາະ ເຂົາເຮັດນາແຖວຮ່ອງເດ້. ບັນຍາກາດໝູ່ບ້ານແຫ່ງນີ້ເນາະ ເຂົາເຮັດນາແຖວຮ່ອງ ພີ່ນ້ອງເອີຍ. ຍ່າງໄປເນາະ. ຫຼານນ້ອຍໃນຊົນນະບົດເນາະ ເຂົາເຈົ້າຈະດຸເດ້ທຸກຄົນ. ເຫັນການໃຊ້ຊີວິດຕັ້ງແຕ່ຍັງນ້ອຍໆເນາະ ລ້າງຖ້ວຍ ລ້າງໂບ່ງ ລ້າງໝໍ້ ແຫະແຕ່ກະໂປະເນາະ. ໄດ້ ໂອ້ ເປັນເບິດທຸກຄົນເນາະ. ບັນຍາກາດໃນຍາມເຊົ້າໆເນາະ ປະຊາຊົນເຂດນີ້ ໂອ້ຍ ເຂົາເຈົ້າມາລ້າງໝໍ້ ແຫະແຕະກະໂປະ ສອນລູກສອນຫຼານ ແລ້ວກໍນ້ອງໆເຂົາເຈົ້າກໍເຮັດຟານ ເຮັດກັບຄັນຜາຍເນາະ ຊົນລະປະທານອີ່ຫຍັງຕ່າງໆ. ນີ້ລະວິວັດທະນາການຂອງຄົນເນາະ ຂອງໂລກມະນຸດເນາະ. ໄດ້ພີ່ນ້ອງເອີຍ ນີ້ຄືພາບບັນຍາກາດທີ່ສວຍງາມເນາະ ໃນຊົນນະບົດ ຊາຍແດນລາວຫວຽດນາມເນາະ. ຫຼັງຈາກເຂົາຊັກເຄື່ອງຊັກຜ້າແລ້ວ ຂຶ້ນໄປເນາະ ອາກາດເຢັນອີ່ຫຼີພີ່ນ້ອງເອີຍ 13 ອົງສາພຸ້ນເນາະ. ເຕັມໄປດ້ວຍກາເຟທັງໝົດພຸ້ນເນາະ ເຕັມໄປດ້ວຍກາເຟເລີຍພີ່ນ້ອງ. ສວນກາເຟທັງໝົດເນາະ. ມັນອາກາດໜາວເຢັນເໝາະກັບການປູກກາເຟອີ່ຫຼີເນາະ. ບັນຍາກາດເຂົາເຈົ້າຈະຍ່າງກາຍໄປກາຍມາໃນສາຍຫ້ວຍນີ້ເນາະ. ນີ້ຄືການກໍ່ສ້າງຂອງຊີວິດໄວເດັກເນາະ ໃນການປານຄວາມສາມັກຄີນະ ສະແດງໃຫ້ເຫັນເນາະ. ເດັກນ້ອຍໃນຊົນນະບົດ ເຂົາເຈົ້າຈະເອົາກອງຂີ້ຫີນມາກອງ ກອງໂລ້ມກັນເນາະ ຫຼາຍຄັ້ງຫຼາຍຄາວເນາະ ຈົນເກີດເປັນນ້ຳໂຕນໄດ້ເນາະ. ນີ້ຄືຄວາມເກັ່ງຂອງຄົນນະເນາະ. ເຂົາບໍ່ມີແນວຫຼິ້ນ ເຂົາເຈົ້າຈະມາຫຼິ້ນແບບນີ້ນະ ຄິດຮອດອະດີດໃນຍຸກແຕ່ເກົ່າເນາະ. ໝູ່ບ້ານໃນຊົນນະບົດ ອາກາດໜາວເຢັນ 13 ອົງສາແລ້ວນີ້ພີ່ນ້ອງ. ຈັບການຖ່າຍພາບນີ້ກໍຈົນມືທຸກສັ່ນທຸກຢອກເນາະ ໜາວຫຼາຍທ່ານຜູ້ຊົມ. ແລ່ນພ້ອມ ຢ່າງຖ່າຍ ມ່ວນ ສາວໆແຖວນີ້ ເຂົາບໍ່ເຄີຍເຫັນພີ່ນ້ອງ ປົບເນາະ ພໍແຕ່ເຫັນກໍໄດ້ ຕື່ນເຕັ້ນອີກແບບເນາະ. ມັນໜາວເຢັນເນາະ ເດັກນ້ອຍແລ່ນຫຼິ້ນແຊວເນາະ ຫຼາຍເຮືອນຫຼາຍຊານຍັງເປັນຊົງດັ້ງເດີມເກົ່າແກ່ເນາະ. ຕໍ່ໄປຈັກຊິໄດ້ເຫັນຫຼືບໍ່ພີ່ນ້ອງເນາະ ແບບນີ້ແຫຼະຊົງເຮືອນເຂົາເຈົ້າເນາະ. ເມືອງເພິ່ນກໍມີການພັດທະນາເນາະ ບາງເຮືອນກໍໄດ້ລົດໃຫຍ່ ບາງເຮືອນກໍໄດ້ລົດໄຖເນາະ ແລ້ວກໍສ່ວນໜ້ອຍໄດ໋ ທຸກຄົນທີ່ໄດ້ເຫັນເນາະ ໄດ້ມາສຳຜັດແບບນີ້ນະ. ອາກາດມັນໜາວເຢັນຫຼາຍ ເຮັດໃຫ້ຕ້ອງໃສ່ເສື້ອກັນໜາວເນາະ. ໂອ້ ເບ້ໝາກຂິດ ເບ້ຢາສູບເດ້ ຢາປຸກ ທຸກຄົນ ເຂົາເຮັດ ໂຫ ດີຂະໜາດເນາະ. ໂອ້ ເຮືອນເຂົາເຈົ້ານີ້ເນາະ ຂ້າງຕົງນີ້ຈະເປັນຊົງດັ້ງເດີມຫຼາຍ ເປັນຊົງບູຮານ ເຮືອນເກົ່າແກ່ເນາະ ແຕ່ອາຍຸການໃຊ້ງານປະມານ 3 ປີ ຫຼື 5 ປີພີ່ນ້ອງ ຈະໄດ້ເຮັດໃໝ່ໄດ້ຝາມັນນີ້ເນາະ ເພາະໄມ້ນີ້ມັນກໍບໍ່ທົນທານປານໃດ ບາງເທື່ອກໍມອດກິນນຳ. ແຕ່ຂໍ້ດີຢ່າງໜຶ່ງເນາະ ໃນຕາລາງເຮືອນເຂົາເຈົ້າ ເຂົາເຈົ້າຈະໃສ່ ຫາພືດມາໄວ້ຫຼາຍໆນະ ເພື່ອໃນການດັງໃນຍາມລະດູຝົນເນາະ ຫາໄວ້ໃນລະດູແລ້ງນີ້ຫຼາຍຂະໜາດເນາະ. ໂອ້ ເຂົາເຈົ້າຈັກສານເນາະ ສານເພີນີ້ ສານຕິບເຂົ້າບໍ່ ສານໂມ້ຍ ສານຕິບເຂົ້າ. ໂອ້ ຕິວໄມ້ພຸ້ງເນາະ ງາມເລີຍເນາະ. ສານຂາຍບໍ່? ສານໃຊ້ເອງ. ໂອ້ ຄິດວ່າຂາຍເນາະ. ໄມ້ເຂົາເຈົ້າບໍ່ໄດ້ມຸງເລີຍນີ້ ເຮັດອາຍຸການໃຊ້ງານນີ້ປະມານ 2 ປີ ພີ່ນ້ອງ ໄດ້ເຮັດໃໝ່ເດ້ນີ້ເນາະ.